ດຍ ສະບາຍດີພີ່ນ້ອງ ສະບາຍດີທຸກໝ່ອງທຸກບ່ອນເນາະ. ພົບກັບຊ່ອງສະນາງເດີພີ່ນ້ອງ. ມາຫາຍມັນພີ່ນ້ອງ ມື້ນີ້ ກູ້ມັນ ກູ້ມັນ ຫາຍມັນ ຍາມແດດພີ່ນ້ອງ. ເຫ່ຍໝົດແລ້ວ. ເຫ່ຍເບິດເລີຍ ພະແຍງຂາດ. ມຸກ ລຸກແມ່ ໄປ ໄປຫາຍມັນພຸ້ນ ຮະ. ມາພີ່ນ້ອງ ມາຫາຍມັນຊ່ອຍແດ່ພີ່ນ້ອງ ກູ້ມັນ ຍາມແດດໆ 4 ໂມງ 5 ໂມງນີ້ຍັງແດດຢູ່ພີ່ນ້ອງ. ກູ້ມັນ ມາຫາຍເອົາ ມາຫາຍເອົາໂລດ. ເປັນຫຍັງຄືເຫ່ຍແທ້ມື້ນີ້? ກູ້ມັນພີ່ນ້ອງ ຫາຍມັນໄວ້ຖ້າເພິ່ນມາເອົາເນາະ. ດຶງເຂົ້າມາໂຮມກັນພີ່ນ້ອງເອີຍ ແລ້ວຄ່ອຍຫາຍໃສ່ກະສອບ. ເອົາ ຖືມັນແລ້ວບໍ່ ຄູ່? ເຫ່ຍອີກແລ້ວ. ມີແຕ່ເຫ່ຍກັບເຫ່ຍເນາະ. ມາເດີພີ່ນ້ອງເດີ ມາກູ້ມັນຊ່ອຍແດ່ພີ່ນ້ອງ ຫາຍມັນຊ່ອຍແດ່ ຍາມແດດໆ. ກໍເລີຍສະໜັບສະໜູນກັບພີ່ນ້ອງເອີຍ. ໄດ້ຢາກສະໜັບສະໜູນສາວນາງກໍເບິ່ງຄລິບສາວນາງໃຫ້ມັນຈົບເດີພີ່ນ້ອງ. ຫາຍແລ້ວພີ່ນ້ອງ ບາດນີ້ເພິ່ນຊິໄດ້ເອົາແລ້ວທາງນະ ທາງສາວນາງກັບສາວມອນຫາຍ ກໍເລີ່ມຫາຍພີ່ນ້ອງເອີຍ. ລໍເບິ່ງລໍຊົມກັນຕໍ່ໄປພີ່ນ້ອງ ມື້ນີ້ເຮົາຊິໄດ້ຈັກສອບ. ຫາກະແລ້ວໄປເຄິ່ງໜຶ່ງພີ່ນ້ອງເອີຍ ຝັ່ງໜ້າເພິ່ນແລ້ວແລ້ວພີ່ນ້ອງ. າຫາກວ່າຜູ້ໃດສົນໃຈຢາກຊ່ວຍເຫຼືອ ຫຼືວ່າເມດຕາກະລຸນາສະໜາງກັບບ່າວມຶງ ເມັ້ນມາໄດ້ເດີພີ່ນ້ອງເດີ. ຫາກະແລ້ວໄປເຄິ່ງໜຶ່ງພີ່ນ້ອງເອີຍ ນີ້ອີກເຄິ່ງໜຶ່ງ. ລໍລຸ້ນນຳກັນເດີພີ່ນ້ອງເດີ ວ່າຊິໄດ້ເທົ່າໃດມື້ນີ້ ຊິໄດ້ຈັກສອບ. ລໍລຸ້ນກັນ. ຖ້າຜູ້ໃດຢາກສະໜັບສະໜູນສະໜາງກະເບິ່ງຄລິບສະໜາງໃຫ້ຈົບ ແລ້ວກະຢ່າຂັ້ນໂຄສະນາເດີພີ່ນ້ອງ. ຂາຍມັນແລ້ວພີ່ນ້ອງ. ຂາຍກໍຢູ່ຊື່ໆ ຢູ່ຊື່ໆ ເບິດໆ ຢ່າງໜ້ອຍກໍເບິດແລ້ວມື້ລະ 20. ຄືຂ້ອຍນະ ມື້ນີ້ນະ ແຕ່ຊື້ນັ້ນ 50 ພັນ ແຕ່ຊື້ໄດ໋ ຊື້ຢູ່ເບິດມື້ເທົ່າ ຊື້ຢູ່ເບິດມື້ ແຕ່ຄົນມາຂາຍຂ້ອຍກໍຊື້ ຍັງພາດແຕ່ມັນແກ້ວ ເຂົາໄປນຳຮອດສວນ ໄປນຳຮອດສວນບໍ່ຊື້ ຫົວໃຈຜືດເຕີບ ຊື້ບໍ່ຢູ່ ຂອງເພິ່ນເຄີຍຊື້ເນາະ ເຂົາໄປຫານຳລະວະ ແມງຊອນ ແຕ່ເຊົ້າ ຕື່ນມາຊື້ໂລດ ໄທໄດ້ມັນໄດ້ເງິນຫັ້ນເລີຍ ຕື່ນມາກໍຊື້ໂລດແຫຼະ ຊື້ໂລດນະ ຊື້ເຈົ້າກໍບໍ່ໄດ້ກິນ ບໍ່ຊື້ກໍບໍ່ໄດ້ກິນຈ້າ ໂລມັນມື້ ເຊົ້າກໍຊື້ປາ ມັນສຸຂະນາ ອັນປານະກໍເອົາມາ ມັນອັນໄຮ່ດົງພູ ແປ້ງຫຼາຍເດ້ ແປ້ງມັນຫຼາຍ ມັນໄຮ່ດົງພູ ຫາກແປ້ງມັນຫຼາຍແຫຼະ ຫົວນ້ອຍໄດ້ຫາກໜັກ ມັນມີກະສອບກັບພໍໆປານ ກັນ ຕ່າງກັນໄດ໋ ກັບທາດແປ້ງບໍ່ຫຼາຍກໍບໍ່ໜັກ ຫົວມັນນ້ອຍ 60 ປາຍຂອງເຂົານະ ດຳຜ້າ ດຳຜ້ານີ້ຫຼາຍ ໂອ້ຍ ເບິດແລ້ວສຽມຈົກເນາະ ເພິ່ນນັ່ງພັກມັນອັນນີ້ແບບ ທັງແປ້ງ ແປ້ງ ກໍໄດ້ລະ ເງິນ ໄດ້ເທົ່າໃດລະ ຫົດນ້ຳໄວ້ ມື້ອື່ນເຊົ້າຈັ່ງຂຸດ ຫົດນ້ຳຫວາດໄປ ມື້ອື່ນເຊົ້າຊ່ຳຊິຂຸດ ແຕ່ກີ້ຄືຊິນັ່ງພັກແນວນີ້ແຫຼະເນາະ ອັນນີ້ແຫຼະ ໄດ້ເງິນປັນຫຍ້ານີ້ເດີ ໄປໄລ່ສົດຫຍ້າພັກມັນ ປັນກັນກັບຫຍ້າ ໄດ້ຈັກຍອດວິວແຫຼະ ຮອດບໍ່ 500 ສະແດງວ່າມັນເກັ່ງ ຄືບັກປາກເຊນະ ແມ່ນບໍ່? ແມ່ນບໍ່? ເຫັນບໍ່ ຢູທູບ ມັນ ຄລິບຂອງຄົນປາກເຊນະ ສອງຜົວເມຍ ສາມຜົວເມຍ ຕະຫຼົກ ໃຫ້ຢອດນ້ຳເຕົ້າເດ້ ເຕົ້າ ເມຍໃຫ້ຢອດນ້ຳເຕົ້າ ຜົວເພິ່ນແລ່ນໄປຈັບເອົາເຕົ້ານັ້ນກັນ ຊາມມາຢອດນ້ຳ ເອົາເມຍໄປເຂົ້າໄປຖ້າຢູ່ບ່ອນນອນພຸ້ນ ໂອ້ຍ ບໍ່ວ່າເຂົ້າຫາເລີຍ ຂ້ອຍລະຄືດີໃຈວ່າເພິ່ນຊິມາຢອດນ້ຳເຕົ້າໃຫ້ ເພິ່ນແລ່ນໄປຢອດນ້ຳເຕົ້າອັນນັ້ນ ເຂົາວ່າ ໝໍຜົວບໍ່ວ່າ ຂ້ອຍຄິດເຫັນແຕ່ວ່າເຕົ້າຢູ່ໃນຊາມນີ້ ຂ້ອຍກໍມັນຢອດນ້ຳໃນເຕົ້າໃນຊາມນີ້ເນາະ ຢອດກໍບໍ່ຢອດ ມັນຫຍັງກໍບໍ່ຢອດ ວ່າ ຍ່ຽວຮອດຫົວມັນເສຍ ເພາະວ່າເຕົ້າກົບຄຸຍເພິ່ນ ເຕົ້າງັບຂ້ອຍ ເພາະວ່າ ແຕ່ ເຕົ້າງັບມັນກໍເດີງັບ ມາ ມາ ເຕົ້າງັບມັນກໍເດີງັບຂ້ອຍແລ້ວ ເຂົາວ່າ ໄປ ເນາະ ໄຮ່ດົງພູນະ ໜັກອີ່ຫຼີໄດ໋ ກະສອບນ້ອຍເຂົາກໍໄດ້ 50-60 ນະ ຍັງວ່າ ຄົນໄວໆ ຄົນໄວໆ ຄົນຫຼາຍໆ ສອງເຈົ້ານະ ມາເອົາເທື່ອລະໂຕນຫ້າ ໂຕນຫ້າ ບັດນີ້ຂ້ອຍບໍ່ໄດ້ຕາກແລ້ວ ເຂົາຕາກ ເຂົາຄົນຫຼາຍໂລດ ຂອງຂ້ອຍນັ້ນນີ້ກໍຄືກັນ ຈັກຊິຫຼາຍສ່ຳໃດແຫຼະ ເຈົ້າໜ້າຊິຢຸດບໍ່? ຈັກ ຍັງເວົ້າບໍ່ໄດ້ ຂ້ອຍນີ້ຊິເລັ່ງເອົາເງິນກ່ອນ ຂ້ອຍ 58 ຈັກພັງໄປນີ້ແຫຼະ ຂາຍມັນລອບສອງພີ່ນ້ອງ ໄປແຕ່ສະໜາງມາ ເປັນມັນເກົ່າແລ້ວບໍ່ໜັກ ຈັກວ່າພັງໄປນີ້ແຫຼະ ເຂົາຊິກົ່ນ ເຂົາກົ່ນ 5 ໂມງ ຕາມເຂົານີ້ແຫຼະ ເພິ່ນບໍ່ມີແນວກົດມື້ນີ້. ມັນຢາກໄດ້ເຄື່ອງໃໝ່ແຫຼະ ມັນນອກແລ້ວ. ຕາຍແລ້ວເດ້ ໂທລະສັບຫົວກະ 52 ບັກຫຳ ເອົາມາ ລູດມືແລ້ວ ເພາະວ່າ ໃຫ້ຢູ່ລົງແລ້ວ. ມັນໄປຫາໝໍແຫຼະ ຍັງບໍ່ຟື້ນເລີຍ. ຫາແຕ່ຕໍ່ ເຂົາກຳລັງຕັ້ງໜ້າ. ຮອດບໍ່ສອງໂຕ? ພໍໂຕນໄປບໍ່ໄດ້ ບໍ່ຈຸກຄ່ານ້ຳມັນ. ໄດ້ເທົ່າໃດມື້ນີ້? 834,000. ໄປລ້ານບໍ່ເຕ້ຍ? ບໍ່ ມື້ນີ້ບໍ່ຮອດມື້ນີ້. ບໍ່ຮອດຊ້ຳ. ໂລເທົ່າໃດລະເຈ້ມັນ? ໄປຊື້ໂທລະສັບເອື້ອຍເອີຍ ບອກພໍ່ບອກແມ່ມັນຊິຟ້າວກົນໄວໆ ມັນກະລົງເລີຍ ມັນຢູ່ລາວ ຊື້ຢູ່. ເອົາລວມກ່ອນ ລວມກ່ອນ ລືມເລີຍ. ກ່ອນຈາກຄລິບນີ້ກໍຂໍຈົບລົງພຽງເທົ່ານີ້ເດີພີ່ນ້ອງ. ຝາກກົດໄລ ກົດແຊ ກົດກະດິ່ງແຈ້ງເຕືອນ ສະບາຍດີພີ່ນ້ອງ ເພື່ອເປັນກຳລັງແຮງໃຈໃຫ້ສາວນາງເດີພີ່ນ້ອງ. ພົບກັນຄລິບໜ້າ ໄປແລ້ວພີ່ນ້ອງ. ໄປແລ້ວພີ່ນ້ອງ.